ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນຄ່ຳຂອງວັນເສົາ ວັນທີ 15 ສິງຫາ 2026. ນຳສະເໜີຂ່າວພາກນີ້ໂດຍ ອານຸມາ ລັດທິດາ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ມາເລີ່ມທີ່ການລາຍງານຂ່າວທ້ອງຖິ່ນ. ປະທານຄະນະກຳມະການປົກຄອງຕາແສງບົວວຽງຄຳ ເມືອງປາກຊັນ ພ້ອມດ້ວຍຄະນະ ລົງກວດກາເສັ້ນທາງທີ່ເປ່ເພ ແຕ່ບ້ານບົວວຽງຄຳ ຫາບ້ານນາສະຫວັນ ເມືອງປາກຊັນ ແຂວງບໍລິຄຳໄຊ. ປະທານຄະນະກຳມະການປົກຄອງຕາແສງບົວວຽງຄຳ ທ່ານ ສຸມົນທຽນ ໄຊຍະວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກຊັນ ໄດ້ສົມທົບກັບອຳນາດການປົກຄອງບ້ານນາຫົວພູ ລົງກວດກາເບິ່ງເສັ້ນທາງແຕ່ບ້ານບົວວຽງຄຳ ຫາບ້ານນາຫົວພູ, ບ້ານນາສະຫວັນ ເມືອງປາກຊັນ, ເຊິ່ງປັດຈຸບັນເສັ້ນທາງດັ່ງກ່າວແມ່ນມີການເປ່ເພ ເນື່ອງຈາກມີຝົນຕົກຕິດຕໍ່ກັນຫຼາຍວັນ, ຈຶ່ງເຮັດໃຫ້ການສັນຈອນໄປມາສ້າງຄວາມຫຍຸ້ງຍາກລຳບາກໃຫ້ແກ່ພໍ່ແມ່ປະຊາຊົນໃນເຂດດັ່ງກ່າວ. ສະນັ້ນ, ທາງປະທານຄະນະຕາແສງບົວວຽງຄຳ ຈຶ່ງໄດ້ມີການສົມທົບກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກຊັນ ແລະ ອຳນາດການປົກຄອງບ້ານນາຫົວພູ ເພື່ອຊອກຫາວິທີແກ້ໄຂສ້ອມແປງບ່ອນທີ່ເປ່ເພເປັນຂຸມເປັນບວກ ເພື່ອເຮັດໃຫ້ການສັນຈອນໄປມາໄດ້ມີຄວາມສະດວກ ແລະ ຮັບປະກັນຄວາມປອດໄພ ປາສະຈາກການເກີດອຸບັດຕິເຫດຕ່າງໆທີ່ຈະເກີດຂຶ້ນ. ທັງນີ້ກໍເພື່ອແນໃສ່ເຮັດໃຫ້ການສັນຈອນຂອງພໍ່ແມ່ປະຊາຊົນໃນເຂດບ້ານອ້ອມຂ້າງ ແລະ ບ້ານໃກ້ຄຽງ ກໍຄືຢູ່ເມືອງປາກຊັນ ໄດ້ມີຄວາມສະດວກສະບາຍໃນການຄົມມະນາຄົມ, ຂົນສົ່ງໄປມາຫາສູ່ກັນໃຫ້ມີຄວາມປອດໄພ. ຄະນະໂຄສະນາອົບຮົມແຂວງຫຼວງນ້ຳທາ ສ້າງຂະບວນການອອກແຮງງານລວມ. ຄະນະໂຄສະນາອົບຮົມແຂວງຫຼວງນ້ຳທາ ໄດ້ອອກແຮງງານລວມ ໂດຍການນຳພາຂອງສະຫາຍ ຄຳຫຼ້າ ຈັນທະວິໄລ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການເຂົ້າຮ່ວມ. ການອອກແຮງງານໃນຄັ້ງນີ້ໄດ້ພ້ອມກັນຕັດຫຍ້າ, ປັດກວາດ, ອະນາໄມຂອບເຂດສະຖານທີ່ວິທະຍຸໂທລະພາບແຂວງ ເພື່ອເຮັດໃຫ້ສະຖານທີ່ດັ່ງກ່າວສະອາດຈົບງາມ, ທັງເປັນການສ້າງຂະບວນການວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນສ້າງຕັ້ງສື່ມວນຊົນແຫ່ງຊາດ ແລະ ການພິມຈຳໜ່າຍຄົບຮອບ 76 ປີ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ. ໂອກາດດັ່ງກ່າວ, ທ່ານຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ໃຫ້ຮູ້ກ່ຽວກັບຈຸດປະສົງການອອກແຮງງານໃນຄັ້ງນີ້ວ່າ: ນຳພາທັງອ້າຍນ້ອງອອກແຮງງານລວມ ເພື່ອວ່າຕ້ອນຮັບວັນສຳຄັນຂອງພັກຂອງຊາດ, ໂດຍສະເພາະກໍຖືວ່າແມ່ນວັນສ້າງຕັ້ງສື່ມວນຊົນແຫ່ງຊາດ ແລ້ວກໍການພິມຈຳໜ່າຍຄົບຮອບ 76 ປີ ປີ 2026 ນີ້ເນາະ. ກໍມື້ນີ້ກໍຖືວ່າໄດ້ພ້ອມພາອ້າຍນ້ອງອອກແຮງງານຢູ່ທີ່ສະຖານທີ່ ຕົວສະຖານີວິທະຍຸໂທລະພາບແຂວງຫຼວງນ້ຳທາເຮົາ ເພື່ອວ່າຕ້ອນຮັບວັນດັ່ງກ່າວ. ຕໍ່ໄປກໍຖືວ່າຂໍຮຽກຮ້ອງເນາະ ໃຫ້ບັນດານັກສື່ມວນຊົນຕ່າງໆ ເປັນກະບອກສຽງໃຫ້ຂອງພັກຂອງຊາດ ປະຕິບັດໜ້າທີ່ວຽກງານ ໂດຍສະເພາະແມ່ນວຽກງານສື່ມວນຊົນເນາະ ຖືວ່າເປັນວຽກງານທີ່ວ່າສຳຄັນ ເປັນກະບອກສຽງໃຫ້ຂອງພັກຂອງຊາດຂອງພວກເຮົາເນາະ. ທ້າຍນີ້ຂໍອວຍພອນມາຍັງບັນດາສື່ມວນຊົນຕ່າງໆໃນທົ່ວປະເທດ ຈົ່ງພ້ອມກັນຕັ້ງໜ້າປະຕິບັດໜ້າທີ່ວຽກງານໃຫ້ມັນໄດ້ສຳເລັດຜົນຢ່າງຈົບງາມ. ເມືອງຫຼ້າ ແຂວງອຸດົມໄຊ ມອບເງິນອຸດໜູນເທື່ອດຽວໃຫ້ຄອບຄົວຜູ້ເສຍສະຫຼະຊີວິດໃນປາງສົງຄາມ. ພິທີດັ່ງກ່າວໃຫ້ກຽດເປັນປະທານໂດຍທ່ານ ສອນສຸວັນ ປັນຍາວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ເຂົ້າຮ່ວມມີທ່ານ ບຸນເສີດ ສົມພະຈິດ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ພ້ອມດ້ວຍບັນດາພາກສ່ວນກ່ຽວຂ້ອງ ແລະ ຄອບຄົວຜູ້ທີ່ມີຜົນງານ ແລະ ເສຍສະຫຼະຊີວິດໃນປາງສົງຄາມ. ໃນພິທີ, ທ່ານ ຈັນເພັງ ຈະເລີນສຸກ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມ ໄດ້ຂຶ້ນຜ່ານຂໍ້ຕົກລົງຂອງພະແນກແຮງງານ ແລະ ສະຫວັດດີການສັງຄົມ ເລກທີ 1194/ຫສສຂ ວ່າດ້ວຍການອະນຸມັດເງິນອຸດໜູນເທື່ອດຽວໃຫ້ແກ່ຜູ້ທີ່ຍັງມີຊີວິດ ຈຳນວນສາມທ່ານ ແລະ ຂໍ້ຕົກລົງເລກທີ 1208/ຫສສຂ ວ່າດ້ວຍການອະນຸມັດເງິນອຸດໜູນເທື່ອດຽວໃຫ້ແກ່ຜູ້ເສຍສະຫຼະຊີວິດໃນປາງສົງຄາມຈຳນວນຫ້າທ່ານ, ໃນນັ້ນຍິງໜຶ່ງທ່ານ, ລວມເປັນເງິນທັງໝົດ 149,041,500 ກີບ. ຈາກນັ້ນ, ທ່ານ ສອນສຸວັນ ປັນຍາວົງ ໄດ້ໃຫ້ກຽດຂຶ້ນມອບເງິນອຸດໜູນ ພ້ອມທັງໂອ້ລົມຕໍ່ຜູ້ຮັບເງິນອຸດໜູນວ່າ ການມອບເງິນອຸດໜູນເທື່ອດຽວໃຫ້ ໃຫ້ແກ່ຄອບຄົວຜູ້ເສຍສະຫຼະຊີວິດໃນປາງສົງຄາມ ແລະ ຜູ້ທີ່ມີຜົນງານໃນພາລະກິດປະຕິວັດຊາດໃນຄັ້ງນີ້ ແມ່ນແນວທາງປະຕິບັດນະໂຍບາຍຂອງພັກລັດທີ່ມີຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີ ຜູ້ທີ່ໄດ້ປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຍັງໄດ້ໃຫ້ຮູ້ວ່າ ການຈັດຕັ້ງພັກລັດຂັ້ນເທິງ ໄດ້ປະຕິບັດນະໂຍບາຍຢ່າງຖືກຕ້ອງສອດຄ່ອງ ແລະ ສົມເຫດສົມຜົນ, ພ້ອມທັງຮຽກຮ້ອງໃຫ້ຜູ້ຮັບເງິນອຸດໜູນ ແລະ ຄອບຄົວຜູ້ເສຍຊີວິດ ນຳເອົາເງິນຈຳນວນດັ່ງກ່າວໄປນຳໃຊ້ໃຫ້ເກີດປະໂຫຍດ ເພື່ອສ້າງສາພັດທະນາເສດຖະກິດ, ປັບປຸງຊີວິດການເປັນຢູ່ຂອງຄອບຄົວໃຫ້ນັບມື້ດີຂຶ້ນ, ພ້ອມທັງສືບຕໍ່ສຶກສາອົບຮົມລູກຫຼານໃຫ້ເຊື່ອມຊຶມ ແລະ ເຂົ້າໃຈແຈ້ງຕໍ່ແນວທາງຂອງພັກລັດ, ເອົາໃຈໃສ່ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຂະບວນການຕ່າງໆຂອງພັກລັດ, ເປັນເຈົ້າການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງຕັ້ງໜ້າ. ແຂວງຫຼວງພະບາງມອບລາງວັນ ແລະ ໃບຢັ້ງຢືນມາດຕະຖານການທ່ອງທ່ຽວອາຊຽນປະຈຳປີ 2025 ຫາ 2026. ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງພະບາງ ໄດ້ຈັດພິທີມອບແຜ່ນປ້າຍລາງວັນ ແລະ ໃບຢັ້ງຢືນມາດຕະຖານການທ່ອງທ່ຽວອາຊຽນປະຈຳປີ 2025 ຫາ 2026 ໃຫ້ແກ່ບັນດາໂຮງແຮມ, ສະຖານທີ່ຈັດງານ, ເຮືອນພັກແຮມ, ແຫຼ່ງທ່ອງທ່ຽວ, ຫ້ອງນ້ຳສາທາລະນະ ແລະ ສະຖານທີ່ບໍລິການສະປາ ທີ່ຜ່ານເກນມາດຕະຖານຂອງອາຊຽນ. ພິທີດັ່ງກ່າວໃຫ້ກຽດເປັນປະທານໂດຍທ່ານນາງ ສຸດາພອນ ຄົມທະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. ມີບັນດາຫົວໜ້າ, ຮອງຫົວໜ້າຂະແໜງການ, ພະນັກງານວິຊາການ, ຜູ້ຕາງໜ້າບັນດາຫົວໜ່ວຍທຸລະກິດ, ສະຖານປະກອບການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບລາງວັນ ແລະ ໃບຢັ້ງຢືນທີ່ນຳມາມອບໃນຄັ້ງນີ້ປະກອບມີ ແຜ່ນປ້າຍລາງວັນໂຮງແຮມຂຽວອາຊຽນ ປີ 2026 ຈຳນວນ 14 ລາງວັນ ໄດ້ແກ່ ໂຮງແຮມຊຽງແກ້ວຫຼວງພະບາງ ຣີສອດ ເລເບວແອ, ໂຮງແຮມເລີເຊັນບູຕິກ, ໂຮງແຮມໂຈເອຄີດ, ໂຮງແຮມສັນຕິ, ໂຮງແຮມສາມນາກາ, ໂຮງແຮມເດີເຈມບູຕິກ, ໂຮງແຮມແສງລາວບູຕິກ, ນ້ຳຄານຣີສອດ, ໂຮງແຮມມາລີຣີສອດ, ຣີສອດເມຊົງເດີໜອງຂຽວ, ໂຮງແຮມລັກ, ໂຮງແຮມບູລາສາລີ ແລະ ໂຮງແຮມເດີເບວລີຟ. ສ່ວນແຜ່ນປ້າຍລາງວັນມາດຕະຖານສະຖານທີ່ຈັດງານອາຊຽນ ປີ 2026 ປະເພດສະຖານທີ່ຈັດກອງປະຊຸມຈຳນວນສອງລາງວັນ ແລະ ປະເພດສະຖານທີ່ຈັດງານເທດສະການຈຳນວນໜຶ່ງລາງວັນ ລວມມີໂຮງແຮມສຸພັດຕາແຂວງຫຼວງພະບາງ, ສູນປະຊຸມຊະນະແກ້ວທາວເດີ ແລະ ໂຮງແຮມເດີແກຣນຫຼວງພະບາງ. ສຳລັບໃບຢັ້ງຢືນມາດຕະຖານເຮືອນພັກແຮມອາຊຽນປີ 2025 ຈຳນວນໜຶ່ງໃບ ແລະ ໃບຢັ້ງຢືນມາດຕະຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມປີ 2025 ຈຳນວນສອງໃບ ໄດ້ແກ່ ບ້ານນາຍາງ ເມືອງນ້ຳບາກ ແຂວງຫຼວງພະບາງ, ບ້ານທ່າແປ້ນ ນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ບ້ານຊ່າງໄຫ ເມືອງປາກອູ ແຂວງຫຼວງພະບາງ. ພ້ອມນັ້ນຍັງມີໃບຢັ້ງຢືນມາດຕະຖານຫ້ອງນ້ຳສາທາລະນະອາຊຽນປີ 2025 ຈຳນວນສາມໃບ ໄດ້ແກ່ ຫ້ອງນ້ຳສາທາລະນະວັດຊຽງທອງ, ຫ້ອງນ້ຳສາທາລະນະຫໍພິພິທະພັນແຫ່ງຊາດ ແລະ ຫ້ອງນ້ຳສາທາລະນະວັດໃໝ່. ສ່ວນໃບຢັ້ງຢືນມາດຕະຖານການບໍລິການສະປາອາຊຽນປີ 2025 ຈຳນວນສາມໃບ ໄດ້ແກ່ ຮ້ານສະປາຢູ່ໂຮງແຮມອາມານຕະກະ, ຮ້ານບ້ານລາວສະປາຢູ່ໂຮງແຮມມາຍບ້ານລາວ ແລະ ຮ້ານແມ່ຂອງສະປາຢູ່ໂຮງແຮມພູວາວ. ການມອບລາງວັນ ແລະ ໃບຢັ້ງຢືນມາດຕະຖານການທ່ອງທ່ຽວອາຊຽນໃນຄັ້ງນີ້ ຖືເປັນການຍ້ອງຍໍຜົນງານ ແລະ ໃຫ້ກຳລັງໃຈແກ່ບັນດາຫົວໜ່ວຍ, ສະຖານປະກອບການ ແລະ ຊຸມຊົນ ທີ່ສາມາດພັດທະນາການບໍລິການໃຫ້ບັນລຸຕາມເກນມາດຕະຖານຂອງອາຊຽນ, ພ້ອມທັງເປັນການຊຸກຍູ້ໃຫ້ບັນດາຜູ້ປະກອບການເອົາໃຈໃສ່ພັດທະນາຄຸນນະພາບ, ຍົກສູງມາດຕະຖານການບໍລິການ, ຮັກສາສິ່ງແວດລ້ອມ, ສ້າງຄວາມສະອາດ, ຄວາມປອດໄພ ແລະ ຄວາມເຊື່ອໝັ້ນໃຫ້ແກ່ນັກທ່ອງທ່ຽວ. ທັງນີ້ຈະເປັນສ່ວນສຳຄັນໃນການສ້າງພາບພົດທີ່ດີ, ເພີ່ມຄວາມໜ້າເຊື່ອຖືໃຫ້ແກ່ແຫຼ່ງທ່ອງທ່ຽວ ແລະ ສະຖານປະກອບການຂອງແຂວງຫຼວງພະບາງ, ຕະຫຼອດເຖິງການຍົກລະດັບການທ່ອງທ່ຽວໃຫ້ມີຄຸນນະພາບ ແລະ ຍືນຍົງ. ອົງການໄອຍະການຫ້າແຂວງພາກເໜືອ ພົບປະແລກປ່ຽນວຽກງານກັບອົງການໄອຍະການແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໄດ້ຈັດກອງປະຊຸມພົບປະແລກປ່ຽນວຽກງານລະຫວ່າງອົງການໄອຍະການຫ້າແຂວງພາກເໜືອ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການໄອຍະການປະຊາຊົນແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໂດຍມີທ່ານ ຄຳປະສົງ ດິດຍະວົງ ຫົວໜ້າອົງການໄອຍະການປະຊາຊົນແຂວງຫຼວງພະບາງ ເປັນຫົວໜ້າຄະນະຜູ້ແທນຝ່າຍລາວ ແລະ ທ່ານ ຢາງ ຢົງຫົວ ຮອງເລຂາພັກ, ຮອງຫົວໜ້າອົງການໄອຍະການປະຊາຊົນແຂວງຢູນນານ ເປັນຫົວໜ້າຄະນະຜູ້ແທນຝ່າຍຈີນ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນໃນບັນຍາກາດແຫ່ງມິດຕະພາບ, ຄວາມເປັນພາຄີ ແລະ ຄວາມເຂົ້າໃຈອັນດີ, ໂດຍທັງສອງຝ່າຍໄດ້ແລກປ່ຽນຂໍ້ມູນ, ປະສົບການ ແລະ ບົດຮຽນກ່ຽວກັບວຽກງານໄອຍະການ, ພ້ອມທັງປຶກສາຫາລືໃນຫຼາຍປະເດັນສຳຄັນທີ່ມີຄວາມສົນໃຈຮ່ວມກັນ. ໃນນັ້ນ, ສອງຝ່າຍໄດ້ເນັ້ນໜັກການຮ່ວມມືດ້ານການສະກັດກັ້ນ ແລະ ຕ້ານກຸ່ມສະແກມເມີ, ການລັກລອບສິ່ງຜິດກົດໝາຍ, ຕະຫຼອດເຖິງການປ້ອງກັນ ແລະ ການປາບປາມອາຊະຍາກຳຂ້າມຊາດໃນເຂດຊາຍແດນ. ພ້ອມນີ້ຍັງໄດ້ປຶກສາຫາລືເຖິງແນວທາງການປະສານງານ, ການແລກປ່ຽນຂໍ້ມູນຂ່າວສານ ແລະ ການຮ່ວມມືດ້ານກົດໝາຍ ເພື່ອຮ່ວມກັນຮັບມືຕໍ່ກັບອາຊະຍາກຳທີ່ອາດຈະສົ່ງຜົນກະທົບຕໍ່ສອງປະເທດ. ໂອກາດນີ້ທັງສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມື ແລະ ການແລກປ່ຽນວຽກງານໃນໄລຍະຜ່ານມາ, ພ້ອມທັງຢືນຢັນຈະສືບຕໍ່ຮັກສາ ແລະ ສ້າງສາຍພົວພັນຮ່ວມມືໃຫ້ແໜ້ນແຟ້ນຍິ່ງຂຶ້ນ, ໂດຍສະເພາະການຮ່ວມມືໃນການປ້ອງກັນ, ຕ້ານ ແລະ ແກ້ໄຂບັນຫາອາຊະຍາກຳຂ້າມຊາດ ແລະ ການກະທຳຜິດຕ່າງໆຢ່າງມີປະສິດທິຜົນ. ພາຍຫຼັງການປຶກສາຫາລື ທັງສອງຝ່າຍໄດ້ລົງນາມໃນສັນຍາຮ່ວມມື ໂດຍຝ່າຍລາວລົງນາມໂດຍທ່ານ ຄຳປະສົງ ດິດຍະວົງ ຫົວໜ້າອົງການໄອຍະການປະຊາຊົນແຂວງຫຼວງພະບາງ ແລະ ຝ່າຍຈີນລົງນາມໂດຍທ່ານ ຢາງ ຢົງຫົວ ຮອງເລຂາພັກແຂວງ, ຮອງຫົວໜ້າອົງການໄອຍະການປະຊາຊົນແຂວງຢູນນານ. ການລົງນາມໃນສັນຍາດັ່ງກ່າວຖືເປັນອີກບາດກ້າວສຳຄັນໃນການສ້າງກອບການຮ່ວມມື ແລະ ການປະສານງານລະຫວ່າງອົງການໄອຍະການທັງສອງຝ່າຍໃຫ້ເປັນຮູບປະທຳຫຼາຍຂຶ້ນ. ການພົບປະແລກປ່ຽນໃນຄັ້ງນີ້ມີຄວາມໝາຍຄວາມສຳຄັນຕໍ່ການເສີມສ້າງສາຍພົວພັນການຮ່ວມມືດ້ານກົດໝາຍ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃຫ້ນັບມື້ນັບແໜ້ນແຟ້ນ ແລະ ມີປະສິດທິພາບຍິ່ງຂຶ້ນ, ອັນຈະເປັນການປະກອບສ່ວນໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບໃນພື້ນທີ່ສອງປະເທດ. ແຂວງອັດຕະປືຈັດກອງປະຊຸມສຳມະນາວິທະຍາສາດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ. ໂດຍການເຂົ້າຮ່ວມຂອງທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງ, ມີທ່ານ ກົງຈັກ ສີສະຫວາດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງອັດຕະປື, ມີພະແນກການອ້ອມຂ້າງແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອະດີດພະນັກງານການນຳ, ພະນັກງານອາວຸໂສບຳນານ, ວິຊາການຕາໜ່າງຂ່າວອ້ອມຂ້າງແຂວງເຂົ້າຮ່ວມ. ທ່ານ ກົງຈັກ ສີສະຫວາດ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມສຳມະນາວິທະຍາສາດ ເປັນເທື່ອທຳອິດ ໄຂຂຶ້ນພາຍໃຕ້ໃນຫົວຂໍ້ ຍົກສູງຄຸນນະພາບວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່, ເລີ່ມແຕ່ປີ 2025 ເປັນຕົ້ນມາ, ປະຕິບັດຕາມມະຕິຂອງພັກກ່ຽວກັບການປັບປຸງກົງຈັກການຈັດຕັ້ງ, ເຊິ່ງໄດ້ໂອນວຽກງານສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມແຂວງ, ແມ່ນບາດກ້າວການຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ, ເພື່ອຮັບປະກັນການນຳພາຊີ້ນຳຢ່າງໃກ້ຊິດ, ເດັດຂາດ, ໂດຍກົງ ແລະ ຮອບດ້ານ. ດັ່ງນັ້ນ, ກອງປະຊຸມສຳມະນາວິທະຍາສາດໃນລະດັບແຂວງເທື່ອນີ້ ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງທາງດ້ານທິດສະດີ ແລະ ພຶດຕິກຳຢູ່ຂັ້ນທ້ອງຖິ່ນເຮົາ. ຈຸດປະສົງສຳຄັນແມ່ນເພື່ອຢາກໄດ້ການສະໜັບສະໜູນທາງດ້ານສະຕິປັນຍາ, ກຳນົດທິດ, ຊອກຊ່ອງທາງ ເພື່ອຍົກສູງຄຸນນະພາບ, ພັດທະນາວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່, ແນໃສ່ເຮັດໃຫ້ພະນັກງານນຳພາຄຸ້ມຄອງ, ນັກຮົບສື່ມວນຊົນ ແລະ ເພື່ອນຮ່ວມງານ ກຳແໜ້ນແນວທາງ, ທັດສະນະ, ຫຼັກການ, ທິດທາງ, ວິທີການ ແລະ ສ້າງເງື່ອນໄຂທີ່ສອດຄ່ອງ, ຊຸກຍູ້ວຽກງານສື່ມວນຊົນຢູ່ທ້ອງຖິ່ນໃຫ້ຂະຫຍາຍຕົວ ຄຽງຄູ່ສະພາບການປ່ຽນແປງວຽກງານສື່ມວນຊົນໂລກໃນປັດຈຸບັນ. ໃນກອງປະຊຸມ, ທ່ານ ສິບປະໄຊ ວົງປະເສີດ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ຜ່ານບົດສຳມະນາໃນຫົວຂໍ້ ຍົກສູງຄຸນນະພາບວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່. ເຊິ່ງຕະຫຼອດໄລຍະຜ່ານມາ, ສື່ມວນຊົນແຂວງໄດ້ເປັນເຈົ້າການໃນການໂຄສະນາຕອບໂຕ້ນະໂຍບາຍຫັນປ່ຽນໂດຍສັນຕິຂອງສັດຕູ, ຕີຖອຍຖ້ອຍທຳນອງບິດເບືອນໃສ່ຮ້າຍປ້າຍສີຂອງຄົນບໍ່ດີ ແລະ ອິດທິກຳລັງປໍລະປັກຕໍ່ການນຳພາຂອງພັກລັດພາຍໃນແຂວງ ກໍຄືໝາກຜົນໃນການພັດທະນາແຂວງ ເປັນຕົ້ນ ການຟື້ນຟູໄພພິບັດ, ການແກ້ໄຂບັນຫາຊາຍແດນ, ການຂຸດຄົ້ນແຮ່ທາດ, ການແກ້ໄຂບັນຫາທີ່ດິນ ແລະ ອື່ນໆ. ເຊິ່ງຄົນບໍ່ດີໄດ້ພະຍາຍາມສ້າງຂ່າວບິດເບືອນຄວາມຈິງ, ຂ່າວປອມ, ພ້ອມທັງຄອມເມັນຄວາມເຫັນກ່ຽວກັບສິດທິມະນຸດດ້ານສື່ມວນຊົນ. ສື່ມວນຊົນແຂວງໄດ້ເຮັດໜ້າທີ່ດ້ວຍຄວາມຮັບຜິດຊອບໃນການນຳພາຫາງສຽງສັງຄົມ, ສ້າງຄວາມຮັບຮູ້, ຄວາມເຂົ້າໃຈໃຫ້ປະຊາຊົນຢ່າງຖືກຕ້ອງ, ວ່ອງໄວ, ເປັນລະບົບ ແລະ ຕໍ່ເນື່ອງ. ພ້ອມນີ້ກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາຕ່າງໆຢ່າງກົງໄປກົງມາ, ເຊິ່ງເປັນພື້ນຖານໃຫ້ການຍົກສູງພາລະບົດບາດ ແລະ ສ້າງການຫັນປ່ຽນຂອງວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່ໃນປັດຈຸບັນ. ຕອນທ້າຍຂອງກອງປະຊຸມຍັງໄດ້ມອບຂອງຂວັນໃຫ້ແກ່ພະນັກງານການນຳ ແລະ ພະນັກງານອາວຸໂສບຳນານ ທີ່ໄດ້ປະກອບສ່ວນຊີ້ນຳນຳພາ ແລະ ປະກອບສ່ວນສຳຄັນໃນການພັດທະນາວຽກງານສື່ມວນຊົນ ນັບແຕ່ອະດີດຈົນເຖິງປັດຈຸບັນ. ແຂວງຈຳປາສັກ ແລະ ນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ສືບຕໍ່ເສີມຂະຫຍາຍການຮ່ວມມືຮອບດ້ານ. ວັນທີ 13 ສິງຫາ 2026 ນີ້, ຄະນະກຳມະການປົກຄອງແຂວງຈຳປາສັກ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮ່ວມກັນລົງນາມເຊັນບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືຮອບດ້ານ ໄລຍະປີ 2026 ຫາ 2030 ໂດຍມີຈຸດປະສົງເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ. ເຊິ່ງຄະນະຜູ້ແທນແຂວງຈຳປາສັກ ນຳໂດຍສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະຜູ້ແທນນະຄອນເກີນເທີ ແມ່ນສະຫາຍ ເຈືອງ ແກວນຕວຽນ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ກ່າວຂອບໃຈ ແລະ ຕີລາຄາສູງຕໍ່ອົງຄະນະພັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສ້າງເງື່ອນໄຂໃຫ້ຄວາມສະດວກຮອບດ້ານໃນການສ້າງສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີອັນພິເສດ, ການຮ່ວມມືຮອບດ້ານແຂວງຈຳປາສັກ, ສປປ ລາວ ແລະ ນະຄອນເກີນເທີ. ທັງສອງຝ່າຍເຫັນດີໄດ້ຮ່ວມກັນເຊັນບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືຮອບດ້ານ ໄລຍະປີ 2026 ຫາ 2030 ໂດຍໄດ້ກຳນົດເອົາເນື້ອໃນການຮ່ວມມືຫຼັກສີ່ດ້ານ ເປັນຕົ້ນ ເພີ່ມທະວີການແລກປ່ຽນຄະນະຜູ້ແທນທຸກຂັ້ນ ເພື່ອຍົກສູງຄວາມເຂົ້າໃຈເຊິ່ງກັນແລະກັນຫຼາຍຂຶ້ນ, ເພີ່ມທະວີສາຍພົວພັນການຮ່ວມມື ແລກປ່ຽນບົດຮຽນໃນຂົງເຂດຕ່າງໆ ທີ່ທັງສອງຝ່າຍໃຫ້ຄວາມສົນໃຈ ແລະ ມີຜົນປະໂຫຍດຮ່ວມກັນ, ກຳນົດທິດທາງຊຸກຍູ້ການຮ່ວມມືໃນຂົງເຂດການສຶກສາ, ກໍ່ສ້າງບຳລຸງຊັບພະຍາກອນມະນຸດ ບົນພື້ນຖານໃຫ້ເໝາະສົມກັບຄວາມຕ້ອງການ, ຄວາມອາດສາມາດ, ເງື່ອນໄຂຕົວຈິງ ແລະ ລະບຽບການໃນການຈັດຕັ້ງປະຕິບັດຂອງແຕ່ລະຝ່າຍ, ປະສານສົມທົບແລກປ່ຽນຂໍ້ມູນຂ່າວສານ ແລະ ຊຸກຍູ້ການຮ່ວມມືດ້ານການລົງທຶນໃນຂົງເຂດຕ່າງໆ ຄື ການຄ້າ, ກະສິກຳ, ສິ່ງແວດລ້ອມ, ດ້ານດິຈິຕອນ, ພະລັງງານສະອາດ ແລະ ຂົງເຂດຕ່າງໆ, ສົ່ງເສີມບັນດາພາກສ່ວນທີ່ກ່ຽວຂ້ອງໃນການຂະຫຍາຍການຮ່ວມມືບົນພື້ນຖານຄວາມສະໝັກໃຈ, ສະເໝີພາບ, ປະຕິບັດຕາມລະບຽບກົດໝາຍ ແລະ ອຳນວຍຄວາມສະດວກໃຫ້ແກ່ບັນດາກິດຈະກຳການເຄື່ອນໄຫວຮ່ວມມື, ການລົງທຶນ ແລະ ການດຳເນີນທຸລະກິດ ລະຫວ່າງບັນດາພາກສ່ວນທີ່ກ່ຽວຂ້ອງ. ສືບຕໍ່ເພີ່ມທະວີການພົວພັນມິດຕະພາບ ແລະ ສົ່ງເສີມການຮ່ວມມື. ພ້ອມກັນປະສານສົມທົບຈັດຕັ້ງປະຕິບັດບັນດາການເຄື່ອນໄຫວແລກປ່ຽນວັດທະນະທຳ, ກິລາ, ມະນຸດສະທຳ, ຄວາມສັດທາເຊື່ອຖືສາສະໜາ, ສະຫວັດດີການສັງຄົມໃຫ້ສອດຄ່ອງກັບເງື່ອນໄຂຕົວຈິງແຕ່ລະຝ່າຍ. ໂອກາດນີ້, ສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ແລະ ສະຫາຍ ເຈືອງ ແກວນຕວຽນ ໄດ້ຮ່ວມກັນລົງນາມເຊັນບົດບັນທຶກເຂົ້າໃຈວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ໄລຍະປີ 2026 ຫາ 2030. ທ່ານຜູ້ຊົມ, ກາເຟອາຣາບິກາປາວຊານ ເປັນຜະລິດຕະພັນໜຶ່ງດຽວຂອງສາທາລະນະລັດປະຊາຊົນຈີນ ທີ່ໄດ້ຮັບລາງວັນຫຼຽນຄຳລະດັບໂລກ ຈາກງານມະຫະກຳສິ່ງປະດິດໂລກຄັ້ງທີ 42 ທີ່ປະເທດເບວຢຽມ, ຢັ້ງຢືນເຖິງຄຸນນະພາບ ແລະ ລົດຊາດຂອງກາເຟທີ່ເປັນເອກະລັກສະເພາະຂອງເມືອງປາວຊານ. ອາຣາບິກາປາວຊານ, ກາເຟສັນຊາດຈີນ ຖືກຳເນີດຂຶ້ນຢູ່ເມືອງປາວຊານ, ແຂວງຢຸນນານ, ດ້ວຍລົດຊາດທີ່ເປັນເອກະລັກຫອມເຂັ້ມຂຸ້ນ ແຕ່ບໍ່ຂົມຈົນເກີນໄປ, ພ້ອມທັງມີລົດຊາດສົ້ມປົນຫວານຂອງກາເຟ, ເຮັດໃຫ້ອາຣາບິກາປາວຊານກາຍເປັນກາເຟທີ່ມີຊື່ສຽງໂດ່ງດັງ, ໄດ້ຮັບຄວາມນິຍົມທັງພາຍໃນ ແລະ ຕ່າງປະເທດ. ດ້ວຍເນື້ອທີ່ປູກກາເຟ 12,000 ເຮັກຕາ, ເມືອງປາວຊານ ສາມາດສ້າງຜົນຜະລິດໄດ້ເຖິງ 26,800 ໂຕນຕໍ່ປີ, ມູນຄ່າການຜະລິດບັນລຸ 22,300 ພັນລ້ານຢວນ. ນອກຈາກຜະລິດຕະພັນກາເຟແລ້ວ, ຍັງມີຊາທີ່ເຮັດມາຈາກກາເຟ, ກາເຟທຸລຽນ ແລະ ຜະລິດຕະພັນອື່ນໆອີກ. ປີ 1993 ກາເຟອາຣາບິກາປາວຊານ ໄດ້ຮັບລາງວັນຫຼຽນຄຳຢູຣິກາ ຈາກງານມະຫະກຳສິ່ງປະດິດໂລກຢູຣິກາ ຄັ້ງທີ 42 ທີ່ປະເທດເບວຢຽມ, ເຮັດໃຫ້ກາເຟປາວຊານເປັນຜະລິດຕະພັນໜຶ່ງດຽວໃນຈີນ ທີ່ໄດ້ຮັບລາງວັນຫຼຽນຄຳລະດັບໂລກ ແລະ ຍັງຖືກຳເນີດແບຣນສິນຄ້າກາເຟຕື່ມອີກ 26 ແບຣນ ເຊັ່ນວ່າ ຊົງກາ, ບິດເຕີນ, ຈິງຫຼານ ແລະ ຊູຢວນ ເປັນຕົ້ນ. ດ້ວຍຮູບແບບການຈັດຕັ້ງປະຕິບັດຂອງໜ່ວຍພັກບ້ານ ຮ່ວມມືກັບວິສາຫະກິດ, ສະຫະກອນ, ຊາວກະສິກອນ, ຖານການຜະລິດດ້ວຍກົນໄກແບ່ງປັນຜົນປະໂຫຍດທີ່ດີ ໄດ້ສ້າງຂຶ້ນລະຫວ່າງວິສາຫະກິດກາເຟ ແລະ ຜູ້ປູກ, ແມ່ນໄດ້ສ້າງເງື່ອນໄຂອັນດີ ພ້ອມທັງສົ່ງເສີມວຽກເຮັດງານທຳ, ສ້າງລາຍໄດ້ ແລະ ຜົນປະໂຫຍດໃຫ້ຊາວກະສິກອນກາເຟຫຼາຍກວ່າ 50,000 ຄົນ, ພ້ອມທັງສ້າງລາຍໄດ້ຈາກກາເຟສະເລ່ຍ 15,700 ຢວນຕໍ່ຄົວເຮືອນ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 76 ປີທີ່ຜ່ານມາ, ສື່ມວນຊົນລາວມີບົດບາດສຳຄັນໃນການເປັນກະບອກສຽງອັນແຫຼມຄົມໃຫ້ພັກ, ລັດຖະບານ ໃນການໂຄສະນາເຜີຍແຜ່ແນວທາງນະໂຍບາຍ ແລະ ຜົນງານການພັດທະນາປະເທດ, ພ້ອມທັງນຳສະເໜີຂ່າວສານຕ່າງໆທີ່ເກີດຂຶ້ນໃນສັງຄົມ ໃຫ້ປະຊາຊົນໄດ້ຮັບຮູ້ຢ່າງທົ່ວເຖິງ, ໂດຍມຸ່ງໝັ້ນນຳສະເໜີຂ່າວສານທີ່ມີຄວາມຖືກຕ້ອງ, ໜ້າເຊື່ອຖື ແລະ ເຂົ້າເຖິງປະຊາຊົນໄດ້ຢ່າງວ່ອງໄວ. ທ່ານ ກົງໃຈ ຊຸມພົນພັກດີ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເນື່ອງໃນໂອກາດວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ, ທ່ານໄດ້ຍົກໃຫ້ເຫັນເຖິງບົດບາດຄວາມສຳຄັນຂອງສື່ມວນຊົນລາວ ໃນການເປັນກະບອກສຽງອັນແຫຼມຄົມໃຫ້ແກ່ພັກລັດ ໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ການພັດທະນາເສດຖະກິດສັງຄົມຂອງປະເທດ ໃຫ້ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ. ເຊິ່ງການຫັນປ່ຽນຈາກສື່ແບບດັ້ງເດີມໄປສູ່ສື່ດິຈິຕອນ ບໍ່ພຽງແຕ່ເປັນການນຳເອົາເຕັກໂນໂລຊີໃໝ່ໆມາໃຊ້, ແຕ່ວ່າຍັງເປັນການປັບປ່ຽນວິທີຄິດ, ວິທີເຮັດວຽກ ແລະ ຮູບແບບຂອງການນຳສະເໜີຂ່າວສານ. ນັກຂ່າວ ແລະ ບຸກຄະລາກອນສື່ຕ້ອງພັດທະນາທັກສະຮອບດ້ານ ທັງການຂຽນຂ່າວ, ຖ່າຍພາບ, ຜະລິດວິດີໂອ, ນຳສະເໜີຂ່າວຜ່ານສື່ອອນລາຍ, ລວມເຖິງການນຳໃຊ້ປັນຍາປະດິດ ຫຼື AI ຢ່າງເໝາະສົມ. ສື່ມວນຊົນລາວໃນຍຸກໃໝ່ຈຳເປັນຈະຕ້ອງໄດ້ສືບຕໍ່ໃນການຮັກສາບົດບາດເປັນກະບອກສຽງອັນແຫຼມຄົມຂອງພັກ, ລັດ ແລະ ສັງຄົມ, ພ້ອມກັບການຫັນປ່ຽນຮູບແບບ ແລະ ວິທີການເຮັດຂ່າວໃຫ້ທັນສະໄໝ. ທັງນີ້ກໍເພື່ອສ້າງສື່ທີ່ທັນສະໄໝ, ມີຄຸນນະພາບ, ໜ້າເຊື່ອຖື ແລະ ສາມາດຕອບສະໜອງຕໍ່ຄວາມຕ້ອງການຂອງຂ່າວສານຂອງປະຊາຊົນໃນຍຸກດິຈິຕອນຢ່າງມີປະສິດທິຜົນ. ສື່ມວນຊົນ ແລະກະວັນພິມຈຳໜ່າຍເນາະ ເຖິງວ່າສອງຂະແໜງການນີ້ກະແມ່ນຕິດພັນກັບປະຫວັດສາດ ຕິດກັບຂະບວນການຕໍ່ສູ້ກູ້ຊາດເນາະ ຈົນມາຮອດຕິດພັນກັບຂະບວນການສ້າງສາພັດທະນາປະເທດຊາດ. ຖືວ່າສື່ມວນຊົນກະແມ່ນເປັນກະບອກສຽງເນາະ ໃຫ້ແກ່ພັກແກ່ລັດເນາະ ເປັນອົງກອນໜຶ່ງທີ່ມີຄວາມສຳຄັນຫັ້ນແຫຼະ ເປັນກະບອກສຽງ ແລ້ວກະເປັນຜູ້ເຜີຍແຜ່ເນາະ ຜົນສຳເລັດຂອງແຕ່ລະພາກສ່ວນເນາະ ທີ່ໃນການສ້າງສາພັດທະນາປະເທດຊາດ. ອັນນີ້ກະພວກເຮົາຈະມີຄວາມສຳຄັນທີ່ສຸດ ເຮັດໃຫ້ສື່ ເຮັດໃຫ້ຂໍ້ມູນຂ່າວສານເນາະ ໄປຮອດໄປເຖິງພໍ່ແມ່ປະຊາຊົນ ກະໄປຮອດໄປເຖິງບ່ອນຫ່າງໄກສອນຫຼີກ. ອັນນີ້ກະແມ່ນໜ້າທີ່ຂອງພວກເຮົາທີ່ໄດ້ນຳຂໍ້ມູນຂ່າວສານ ນຳລະບຽບກົດໝາຍ ນຳນິຕິກຳຕ່າງໆຂອງພັກຂອງລັດ ແລະເນາະ ຜົນສຳເລັດຕ່າງໆ ໄປຮອດໄປເຖິງ ເພື່ອໃຫ້ປະຊາຊົນເຮົາໄດ້ຮັບຮູ້ ແລະເຂົ້າໃຈ. ອັນນີ້ເຖິງມີຄວາມສຳຄັນເນາະ ຖ້າວ່າພວກເຮົາຫາກເຮັດໂຕນີ້ໄດ້ດີ ກະຖືວ່າຂໍ້ມູນຂ່າວສານຈະໄປຮອດເຖິງໄປເນາະ ເພາະວ່າຍຸກນີ້ກະແມ່ນຍຸກຂໍ້ມູນຂ່າວສານເດ້ເນາະ. ອັນນີ້ກະຂ້າພະເຈົ້າກະຂໍຝາກຄວາມຫວັງໝົດເນາະ ແລ້ວກະຝາກໄປເຖິງບັນດາທ່ານທີ່ເຮັດວຽກກ່ຽວກັບສື່ ແລ້ວກະກ່ຽວກັບການພິມຕ່າງໆ ການພິມຈຳໜ່າຍຕ່າງໆນີ້ ຈົ່ງສືບຕໍ່ເນາະ ປະຕິບັດໜ້າທີ່ຂອງຕົນ ເພື່ອເຮັດໃຫ້ເປັນການນຳເອົາສື່ ເອົາຂໍ້ມູນຕ່າງໆ ໄປຮອດໄປເຖິງປະຊາຊົນເນາະ. ພ້ອມນັ້ນ, ທ່ານຍັງໄດ້ຍົກໃຫ້ເຫັນເຖິງຜົນສຳເລັດຂອງການເຄື່ອນໄຫວວຽກງານຂອງລັດວິສາຫະກິດໂຮງພິມແຫ່ງລັດ ໃນໄລຍະ 6 ເດືອນຕົ້ນປີ 2026, ເຊິ່ງຄະນະພັກ, ຄະນະອຳນວຍການ, ພະນັກງານນຳພາໄດ້ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ນຳພາດ້ານການເມືອງແນວຄິດ ກໍຄືວຽກງານວິຊາສະເພາະ, ພະນັກງານກຳມະກອນແຕ່ລະພະແນກ, ຂະແໜງການໄດ້ເອົາໃຈໃສ່ປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍດ້ວຍຄວາມຮັບຜິດຊອບສູງ, ສາມາດຜະລິດ ແລະ ບໍລິການສື່ສິ່ງພິມໄດ້ຕາມຄວາມຕ້ອງການຂອງລູກຄ້າທີ່ມາໃຊ້ບໍລິການ. ໃນນັ້ນສາມາດປະຕິບັດແຜນການຜະລິດໃນ 6 ເດືອນຕົ້ນປີ 2026 ໄດ້ລື່ນແຜນການ, ພ້ອມທັງມອບພັນທະໃຫ້ແກ່ລັດຖະບານຫຼາຍກວ່າ 2 ຕື້ກີບ ແລະ ສ້າງລາຍຮັບລື່ນແຜນການຫຼາຍກວ່າ 130 ສ່ວນຮ້ອຍ. ຖືໄດ້ວ່າເປັນຜົນສຳເລັດອັນສຳຄັນໃນໂອກາດຂອງການຄົບຮອບ 76 ປີ ແຫ່ງວັນສ້າງຕັ້ງລັດວິສາຫະກິດໂຮງພິມແຫ່ງລັດ ແລະ ວັນສື່ມວນຊົນ ແລະ ການພິມຈຳໜ່າຍ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພາເຄົາລົບທຸງຊາດ, ຫຼັງຈາກກັບມາຍັງມີອີກຫຼາຍຂ່າວທີ່ສຳຄັນມານຳສະເໜີ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ບມາຕິດຕາມຊົມການລາຍງານຂ່າວໄລຍະທີສອງ ຫຼັງຈາກເຄົາລົບທຸງຊາດ. ເລີ່ມຕົ້ນທີ່ໂທລະເລກສະແດງຄວາມເສຍໃຈຈາກພະນະທ່ານ ສຸນຕັນ ຮັດສະນັນ ບົນເກຍ ແຫ່ງບຣູໄນ ເດຣູຊາລັມ ເຖິງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍມີເນື້ອໃນວ່າ ພະນະທ່ານ, ຂ້າພະເຈົ້າຮູ້ສຶກໂສກເສົ້າເປັນຢ່າງຍິ່ງຕໍ່ການຈາກໄປຂອງພະນະທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງບໍ່ມີວັນຫວນຄືນ. ຕະຫຼອດໄລຍະຊຸມປີຜ່ານມາ, ພະນະທ່ານ ໄຊສົມພອນ ພົມວິຫານ ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການຮັບໃຊ້ຊາດ, ຮັບໃຊ້ປະຊາຊົນລາວ ຢ່າງມີຜົນງານອັນພົ້ນເດັ່ນ. ຕະຫຼອດໄລຍະການປະຕິບັດໜ້າທີ່ວຽກງານຂອງພະນະທ່ານ, ທ່ານໄດ້ປະກອບສ່ວນຢ່າງຫຼວງຫຼາຍເຂົ້າໃນການບໍລິຫານ ແລະ ການພັດທະນາປະເທດຊາດ, ພ້ອມທັງປະກອບສ່ວນຢ່າງຕັ້ງໜ້າ ເພື່ອສົ່ງເສີມຜົນປະໂຫຍດ ແລະ ຄວາມຢູ່ດີກິນດີຂອງປະຊາຊົນລາວທຸກຖ້ວນໜ້າ. ຄວາມທຸ່ມເທ, ການເປັນຜູ້ນຳພາ ແລະ ຄວາມມຸ່ງໝັ້ນໃນການຮັບໃຊ້ປະເທດຊາດ ແລະ ປະຊາຊົນຂອງພະນະທ່ານ ຈະຖືກຈົດຈຳໄວ້ຢ່າງບໍ່ມີວັນຫຼົງລືມ. ຂ້າພະເຈົ້າມີຄວາມປີຕິຊົມຊື່ນຕໍ່ການພົບປະຢ່າງອົບອຸ່ນ ແລະ ມີຄວາມໝາຍຢ່າງຍິ່ງກັບພະນະທ່ານ ໄຊສົມພອນ ພົມວິຫານ ໃນໂອກາດທີ່ຂ້າພະເຈົ້າເດີນທາງຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2023 ແລະ ຊົມເຊີຍຄວາມມຸ່ງໝັ້ນອັນແຮງກ້າຂອງພະນະທ່ານ ໃນການສືບຕໍ່ເສີມຂະຫຍາຍຄູ່ຮ່ວມມືຍຸດທະສາດລະຫວ່າງສອງປະເທດພວກເຮົາໃຫ້ເລິກເຊິ່ງຍິ່ງຂຶ້ນ. ໃນຊ່ວງເວລາແຫ່ງການສູນເສຍ ແລະ ໄວ້ອາໄລລະດັບຊາດນີ້, ຂ້າພະເຈົ້າພ້ອມດ້ວຍລັດຖະບານ ແລະ ປະຊາຊົນບຣູໄນ ຂໍສະແດງຄວາມເສົ້າສະຫຼົດໃຈຢ່າງຈິງໃຈມາຍັງພະນະທ່ານ, ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທຸກຖ້ວນໜ້າ ດ້ວຍຄວາມເຫັນໃຈຢ່າງສູງ. ການນຳພັກລັດຮ່ວມໃສ່ບາດຖວາຍສັງຄະທານ ອຸທິດສ່ວນບຸນກຸສົນ ເຖິງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນເຊົ້າຂອງວັນທີ 14 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ, ການນຳພັກລັດ, ຄອບຄົວພົມວິຫານ, ຍາດຕິພີ່ນ້ອງ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນ, ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ຮ່ວມໃສ່ບາດຖວາຍສັງຄະທານແດ່ພະສົງ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດ ທີ່ໄດ້ເຖິງແກ່ມໍລະນະກຳ ໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ຜ່ານມາ ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ການໃສ່ບາດຖວາຍສັງຄະທານໃນຄັ້ງນີ້ ດຳເນີນໄປຕາມຮີດຄອງປະເພນີ ແລະ ຫຼັກພຸດທະສາສະໜາ, ໂດຍໄດ້ຮັບຟັງທຳມະເທດສະໜາ. ຫຼັງຈາກນັ້ນ, ບັນດາການນຳພັກລັດ ພ້ອມດ້ວຍມວນຊົນ ໄດ້ຮ່ວມກັນໃສ່ບາດຖວາຍສັງຄະທານແດ່ພະສົງ ດ້ວຍຈິດໃຈເຄົາລົບ ແລະ ສຳລວມ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ແກ່ສະຫາຍ ໄຊສົມພອນ ພົມວິຫານ ຕາມຄະຕິຄວາມເຊື່ອທາງພຸດທະສາສະໜາ, ທັງສະທ້ອນໃຫ້ເຫັນເຖິງການສືບສານຮັກສາໄດ້ຮີດຄອງປະເພນີ ແລະ ຂະໜົບທຳນຽມອັນດີງາມຂອງຊາດລາວເຮົາ ທີ່ໄດ້ສືບທອດກັນມາແຕ່ອະດີດຈົນຮອດປັດຈຸບັນ. ພາຍຫຼັງສຳເລັດການໃສ່ບາດ, ຖວາຍພັດຕາຫານ ແລະ ເຄື່ອງໄທຍະທານ, ຮັບພອນ ແລະ ຢາດນ້ຳແລ້ວ, ຍາດຕິພີ່ນ້ອງ, ເພື່ອນມິດໃກ້ຊິດ ໄດ້ຮ່ວມພິທີບາສີສູ່ຂວັນ ຕາມຮີດຄອງປະເພນີທີ່ໄດ້ປະຕິບັດກັນມາ ທີ່ພາຍຫຼັງສຳເລັດໃນພິທີ. ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍທີ່ໃຫຍ່ຫຼວງສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ເຮັດໃຫ້ພັກລັດສູນເສຍພະນັກງານການນຳຂັ້ນສູງ, ການນຳຍຸດທະສາດທີ່ສຳຄັນໄປອີກສະຫາຍໜຶ່ງ, ເຊິ່ງໄດ້ນຳເອົາຄວາມໂສກເສົ້າ, ເສຍດາຍ ແລະ ອາໄລອາວອນອັນສຸດຊຶ້ງໃຫ້ແກ່ພັກ, ລັດ ແລະ ຄອບຄົວ, ຍາດພີ່ນ້ອງ, ເພື່ອນມິດ, ຜູ້ຢູ່ໃກ້ ແລະ ໄກ ຢ່າງຫາອັນປຽບບໍ່ໄດ້. ສະຫະພັນນັກຮົບເກົ່າແຫ່ງຊາດລາວ ຈັດພິທີເຜີຍແຜ່ຜົນສຳເລັດ ເນື້ອໃນສຳຄັນຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ ຄັ້ງທີ 12 ໃຫ້ແກ່ຄະນະປະທານ ແລະ ບັນດານັກຮົບເກົ່າ, ໂດຍມີພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ພ້ອມດ້ວຍຄະນະປະທານ ແລະ ສະມາຊິກສະຫະພັນເຂົ້າຮ່ວມ. ໃນໂອກາດນີ້ ທ່ານ ລາວປະສົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດ ໄດ້ຂຶ້ນເຜີຍແຜ່ບົດລາຍງານການເມືອງ ແລະ ຜົນສຳເລັດຂອງກອງປະຊຸມ, ພ້ອມທັງອະທິບາຍເນື້ອໃນສຳຄັນ, ຄຳຂວັນ ແລະ ແນວທາງການຈັດຕັ້ງປະຕິບັດມະຕິກອງປະຊຸມ. ກອງປະຊຸມຄັ້ງທີ 12 ກຳນົດຄຳຂວັນ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງສັງລວມທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເນື້ອໃນການເຜີຍແຜ່ເນັ້ນໃຫ້ເຫັນວ່າ ແນວລາວສ້າງຊາດມີບົດບາດສຳຄັນໃນການເປັນແກນກາງປະສານງານ, ເຕົ້າໂຮມ ແລະ ສ້າງຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ. ພ້ອມກັນນັ້ນ, ຍັງມີບົດບາດໃນການສຶກສາອົບຮົມ, ປຸກລະດົມປະຊາຊົນໃຫ້ເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສີມຂະຫຍາຍສິດເປັນເຈົ້າຕົນເອງຂອງປະຊາຊົນ, ຮັບຟັງຄຳຄິດເຫັນ ແລະ ສຽງສະທ້ອນຈາກປະຊາຊົນ. ທິດທາງສຳຄັນແມ່ນການເສີມສ້າງມະຫາສາມັກຄີປອງດອງທົ່ວປວງຊົນ, ປຸກລະດົມທຶນຮອນ, ສະຕິປັນຍາ, ແຮງງານ ແລະ ວັດທະນະທຳຂອງທຸກພາກສ່ວນ ໃຫ້ມາຮ່ວມກັນເຮັດວຽກ, ສົ່ງເສີມການຜະລິດ, ຊົມໃຊ້ສິນຄ້າລາວ, ສ້າງເສດຖະກິດໃຫ້ສາມາດຢືນຢູ່ໄດ້ດ້ວຍລຳແຂ້ງຂອງຕົນເອງ. ນອກຈາກນີ້ຍັງໄດ້ເນັ້ນໃຫ້ສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສິດອັນຊອບທຳຂອງປະຊາຊົນ, ສົ່ງເສີມສິດສະເໝີພາບຂອງບັນດາເຜົ່າ, ສາສະໜາ, ເພດ ແລະ ໄວ, ພ້ອມທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ການປະຕິບັດວຽກງານດັ່ງກ່າວ ຈະຕ້ອງອີງໃສ່ການຮັບຟັງສຽງສະທ້ອນຂອງປະຊາຊົນ, ການຕິດຕາມກວດກາ ແລະ ການສ້າງເງື່ອນໄຂໃຫ້ປະຊາຊົນມີສ່ວນຮ່ວມ. ກະຊວງການຕ່າງປະເທດໄດ້ມີກອງປະຊຸມປຶກສາຫາລືດ້ານການຕ່າງປະເທດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັງຄະລາເທດ ຄັ້ງປະຖົມມະລຶກ ໂດຍການເປັນປະທານຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ອາຊັດ ອາຣຳ ຊິອາມ ເລຂາທິການຕ່າງປະເທດແຫ່ງສາທາລະນະລັດປະຊາຊົນບັງຄະລາເທດ. ໃນກອງປະຊຸມສອງຝ່າຍໄດ້ທົບທວນຄືນ ແລະ ຕີລາຄາຕໍ່ການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ, ພ້ອມທັງປຶກສາຫາລືກ່ຽວກັບທິດທາງແຜນການພົວພັນຮ່ວມມືໃນຕໍ່ໜ້າ, ໂດຍສະເພາະໃນຂົງເຂດທີ່ທັງສອງຝ່າຍມີຄວາມສົນໃຈ ແລະ ມີທ່າແຮງຮ່ວມກັນ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັງຄະລາເທດ ຕະຫຼອດໄລຍະ 38 ປີຜ່ານມາ, ນັບຕັ້ງແຕ່ການສ້າງຕັ້ງສາຍພົວພັນທາງການທູດຮ່ວມກັນໃນປີ 1988 ເປັນຕົ້ນມາ, ຊຶ່ງສອງປະເທດສືບຕໍ່ຮັກສາໄດ້ການພົວພັນຮ່ວມມືອັນດີ, ມີຄວາມໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ, ອັນເປັນພື້ນຖານທີ່ເຂັ້ມແຂງໃນການເສີມຂະຫຍາຍການພົວພັນຮ່ວມມືລະຫວ່າງສອງປະເທດ ໃຫ້ກ້າວໄປສູ່ລະດັບໃໝ່ ເພື່ອຜົນປະໂຫຍດສູງສຸດຂອງປະຊາຊົນສອງຊາດໃນອະນາຄົດ. ຢ່າງໃດກໍຕາມ, ໃນຊຸມປີຜ່ານມາ, ການແລກປ່ຽນການຢ້ຽມຢາມລະຫວ່າງການນຳ ແລະ ຄະນະຜູ້ແທນຂັ້ນຕ່າງໆຂອງສອງປະເທດ ຍັງມີຄວາມຈຳກັດ, ຊຶ່ງທັງສອງຝ່າຍເຫັນດີຈະສືບຕໍ່ຊຸກຍູ້ໃນການເພີ່ມທະວີການແລກປ່ຽນຢ້ຽມຢາມໃນທຸກລະດັບ, ລວມທັງການແລກປ່ຽນຢ້ຽມຢາມຂອງການນຳຂັ້ນສູງ ແລະ ການພົວພັນຮ່ວມມືພາກປະຊາຊົນ, ໂດຍສະເພາະໃນໂອກາດຄົບຮອບ 40 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ທີ່ກຳລັງຈະມາເຖິງໃນປີ 2028 ນີ້. ກອງປະຊຸມສອງຝ່າຍຍັງໄດ້ລົງເລິກປຶກສາຫາລືການພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນແມ່ນການຮ່ວມມືທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳສັງຄົມ, ວຽກງານກົງສຸນ ແລະ ອື່ນໆ. ນອກຈາກນັ້ນ, ສອງຝ່າຍເຫັນດີສືບຕໍ່ໃນການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ສະພາບການສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ຫຼັງຈາກສຳເລັດກອງປະຊຸມ, ສອງຝ່າຍໄດ້ຮ່ວມກັນລົງນາມຮັບຮອງເອົາບົດບັນທຶກກອງປະຊຸມປຶກສາຫາລືດ້ານການຕ່າງປະເທດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັງຄະລາເທດ ຄັ້ງປະຖົມມະລຶກໃນຄັ້ງນີ້ ເພື່ອເປັນບ່ອນອີງໃຫ້ແກ່ການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດ ໃຫ້ມີປະສິດທິພາບ ແລະ ປະສິດທິຜົນຍິ່ງໆຂຶ້ນໃນຕໍ່ໜ້າ. ໃນວັນທີ 13 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດລາວລີຕູມາຍນິງຈຳກັດ ໄດ້ຮ່ວມພິທີລົງນາມເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການພັດທະນານິຄົມອຸດສາຫະກຳວຽງຈັນລີຕູ້ ຢູ່ເຂດບ້ານນາທາມ, ບ້ານພ້າວ, ບ້ານໜອງດົງ ແລະ ບ້ານດອນໄຮ ເມືອງປາກງື່ມ ນະຄອນຫຼວງວຽງຈັນ. ໂດຍເປັນກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະນຳຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ຫູ ເຈົ້າເຫວີນ ຜູ້ອຳນວຍການໃຫຍ່ບໍລິສັດລາວລີຕູ້ມາຍນິງຈຳກັດ ໄດ້ລົງນາມຮ່ວມກັນ. ຊຶ່ງໂຄງການເປັນໂຄງການລົງທຶນຂອງພາກທຸລະກິດເອກະຊົນລາວ ແລະ ຕ່າງປະເທດ, ເປັນໂຄງການທີ່ນຳໃຊ້ດິນຂອງບໍລິສັດເອງ ໃນເນື້ອທີ່ 307 ເຮັກຕາ ຢູ່ເຂດເມືອງປາກງື່ມ ນະຄອນຫຼວງວຽງຈັນ, ຊຶ່ງໄດ້ແບ່ງເປັນສາມເຂດຄື ເຂດ A ມີເນື້ອທີ່ 153 ເຮັກຕາ, ຕັ້ງຢູ່ບ້ານນາທາມ ແລະ ບ້ານພ້າວ, ເປັນເຂດອຸດສາຫະກຳປຸງແຕ່ງແຮ່ທາດແບບຕ່ອງໂສ້ການຜະລິດ ແລະ ອຸດສາຫະກຳປຸງແຕ່ງອື່ນໆ ເປັນຕົ້ນ ໂຮງງານປຸງແຕ່ງແຮ່ທາດ, ສາງເກັບວັດຖຸດິບ, ອ່າງບຳບັດນ້ຳເປື້ອນ ແລະ ສະຖານີໄຟຟ້າ. ເຂດ B ມີເນື້ອທີ່ 100 ເຮັກຕາ, ຕັ້ງຢູ່ບ້ານໜອງດົງ, ເປັນເຂດການຜະລິດອຸດສາຫະກຳປຸງແຕ່ງຜົນຜະລິດກະສິກຳ ເປັນຕົ້ນ ສູນຄັດແຍກຜະລິດຕະພັນ, ໂຮງງານປຸງແຕ່ງຜະລິດຕະພັນກະສິກຳ, ສະຖານີໄຟຟ້າ ແລະ ອ່າງບຳບັດນ້ຳເປື້ອນ ແລະ ເຂດ C ມີເນື້ອທີ່ 54 ເຮັກຕາ, ຕັ້ງຢູ່ບ້ານດອນໄຮ, ເປັນເຂດບໍລິການ ເປັນຕົ້ນ ຫ້ອງການບໍລິຫານ, ສາງສິນຄ້າ ແລະ ຫໍພັກພະນັກງານ. ໂຄງການດັ່ງກ່າວກໍເປັນໂຄງການໜຶ່ງທີ່ສະແດງໃຫ້ເຫັນເຖິງໝາກຜົນຂອງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງລັດຖະບານ ເວົ້າລວມ, ເວົ້າສະເພາະ ແມ່ນການປະຕິບັດຕາມດຳລັດວ່າດ້ວຍນິຄົມອຸດສາຫະກຳ, ຊຶ່ງໂຄງການນີ້ເປັນໂຄງການທີຫົກທີ່ໄດ້ເຊັນສຶກສາຄວາມເປັນໄປໄດ້ໃນການພັດທະນານິຄົມອຸດສາຫະກຳ. ໃນໄລຍະສຶກສາຄວາມເປັນໄປໄດ້ມີອາຍຸ 24 ເດືອນ, ເລີ່ມແຕ່ມື້ລົງນາມເປັນຕົ້ນໄປ. ພາຍຫຼັງໂຄງການສຳເລັດ, ຄາດວ່າຈະມີນັກທຸລະກິດເຂົ້າມາລົງທຶນຫຼາຍກວ່າ 90 ບໍລິສັດ, ມີມູນຄ່າການພັດທະນາໂຄງການປະມານ 1 ຕື້ໂດລາສະຫະລັດ ແລະ ຈະສາມາດສ້າງວຽກເຮັດງານທຳໄດ້ປະມານ 10,000 ຄົນ ແລະ ຈະສ້າງລາຍຮັບຈາກທາງກົງ ແລະ ທາງອ້ອມໃຫ້ແກ່ປະຊາຊົນໃນທ້ອງຖິ່ນ. ໝົດເວລາສຳລັບການລາຍງານຂ່າວພາກຄ່ຳປະຈຳວັນ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງພ້ອມທີມຂ່າວ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.